ສ່ຳນີ້ແຫຼະພີ່ນ້ອງ. ດາດຟ້າຍັງບໍ່ມີເລີຍ ເພດານເນາະ ເອີ້ນວ່າເພດານ. ທາງເທິງກໍຮົ່ວພີ່ນ້ອງ ໝ່ອງນີ້ກໍຮົ່ວ ຮົ່ວ ຮົ່ວ ຮົ່ວເກືອບເບິດ ເກືອບເບິດເລີຍ ສ່ຳວ່າເກືອບເບິດນະ ກໍສາມບ່ອນ ອັນນີ້ກໍສອງບ່ອນ. ກິນແນ່ນີ້ ລີລາຢູ່. ທຳໄປລະ ເປັນລູກລ້ຽງມາເລີຍ. ໃຫ້ເຈົ້າໄລ່ເບິ່ງເດືອນໃນມື້ 15 ຄ່ຳຈັກ ເປົາເນາະ ເອົາ ເອົາເດີ ເປົາ ມື້ເພັງອີກ 15 ຄ່ຳເປົາ ໃນຂະນະນີ້ ເອົາລາວມາເປົາ ເອົາລາວມາເປົາດອກ ແລ້ວຄ່ອຍມາເປົາ ແລ້ວຈະໄປເວລາຢູ່ອີກ. ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ ຕອນເຊົ້າໆຂອງວັນໃໝ່. ມື້ນີ້ບ່າວນົງຊິຖ່າຍບັນຍາກາດເຮືອນໃຫ້ເບິ່ງ ພໍ່ແມ່ພີ່ນ້ອງ. ຕອນເຊົ້າສຽງຍັງບໍ່ດີປານໃດ. ຈັ່ງໃດຝາກເປັນກຳລັງໃຈເດີ ພໍ່ແມ່ພີ່ນ້ອງ. ຂໍມອບຂອບໃຈ ຂອບພະຄຸນທຸກກຳລັງໃຈທີ່ມອບໃຫ້ບ່າວນົງ. ຂອບພະຄຸນຫຼາຍໆຄັບ. ຂອບມຸກຂອບໃຈຫຼາຍໆເດີທີ່ໃຫ້ກຳລັງໃຈ. ໄປ ມື້ນີ້ ຕອນເຊົ້າຂອງມື້ນີ້ວັນທີ 13 ວັນທີ 13 ກ່ອນອື່ນກໍຊິດັງໄຟກ່ອນ ພໍ່ແມ່ພີ່ນ້ອງ ດັງໄຟເນາະ ເພື່ອຈະໄດ້ໜຶ້ງເຂົ້າ. ເອົາຫັກງານ້ອຍໆມາລໍໄຟ. ມື້ນີ້ອາກາດຄືຊິຝົນບໍ່ຕົກ. ມື້ວານນີ້ຕອນແລງໆ ຝົນຄຶ້ມ ຟ້າຮ້ອງ ແຕ່ບໍ່ຕົກ ພໍ່ແມ່ພີ່ນ້ອງ ມັນໄປຕົກທາງພຸ້ນ ທາງເໜືອ ຕົກຕົ້ນທາງ ຕົກຕົ້ນທາງ ແລ້ວບາດນີ້ເຮັດໃຫ້ໄຟທາງນີ້ກະ ໄຟບໍ່ສະຖຽນ ໄຟມັນມອດດັບໆ ຄ້າຍໆວ່າຝົນຕົກຟ້າຮ້ອງແລ້ວ ແຖວເຂດຊົນນະບົດເຂົາຈະປິດໄຟ ພໍ່ແມ່ພີ່ນ້ອງ ເຂົາຈະເປີດໄຟສຳລອງໄວ້ ຄິດວ່ານະ. ປົກກະຕິແຕ່ຟ້າຮ້ອງແຮງໆນີ້ ເຂົາເຈົ້າຈະປິດໄຟ ປິດໄຟຟ້າ ບໍ່ຮູ້ວ່າເຫດຫຍັງ ເຂົາກໍຄິດວ່າຢ້ານຟ້າຜ່າ ຢ້ານຝົນຕົກ ແລ້ວກໍຟ້າຜ່າ. ລ້ວເອົາເຂົ້າໃສ່ຫວດເລີຍໄດ້ບາດ. ກ່ອນອື່ນເຮົາກໍຕ້ອງມາເບິ່ງເຂົ້າກ່ອນ ວ່າມັນມີອີ່ຫຍັງ ພວກເມັດດຳໆ ເຮົາຈັ່ງຊິໄດ້ກິນເຂົ້າຢ່າງສະອາດ. ໂອ້ ສະອາດແລ້ວ. ຍັງ ຍັງ ຍັງ. ຄັບ. ໂອ້ ບ່າວນ້ອງຊິກອກເອົານ້ຳ ກອກເອົານ້ຳອັນນີ້ກ່ອນ. ນີ້ ກອກເປັນນ້ຳອິນຊີ. ກຣຶບ ຮຽບຮ້ອຍ. ຕອນນີ້ເຮົາກຳລັງໜຶ້ງເຂົ້າໄປພີ່ນ້ອງ ໜຶ້ງເຂົ້າເປົ່າໄຟ. ຖືວ່າຖ້າຂັ້ນຕອນຕໍ່ໄປ ຕອນມັນສຸກເນາະ. ບູຮານເພິ່ນວ່າ ຫ້າມເປົ່າຟືນເປົ່າໄຟ ມັນຊິເຮັດໃຫ້ປາກຮ້ອນ ວາຈາຮ້ອນ ຄຳເວົ້າຮ້ອນ ນີ້ແຫຼະ ບູຮານເພິ່ນເວົ້າວ່າຊັ້ນ. ບໍ່ເບິດ ເຂົ້າອຸ່ນສອງມື້ແລ້ວພີ່ນ້ອງ ອຸ່ນຂອງມື້ວານນີ້ ແຕ່ມື້ທີສອງບໍ່ໄດ້ອຸ່ນແລ້ວ ມັນເລີ່ມແບບ ມັນເລີ່ມບໍ່ຈັບໂຕກັນແລ້ວ ເຮົາກໍຊິໄປໃຫ້ສຸນັກ ໃຫ້ສຸນັກ ໃຫ້ສຸນັກກັບໃຫ້ໄກ່ ໄກ່ຜູ້ໂອ ເພິ່ນ ອີ່ພໍ່ເພິ່ນມັກລ້ຽງໄກ່ ພໍ່ເພິ່ນມັກລ້ຽງໄກ່. ໄກ່ເພິ່ນເຍອະມາກ. ນີ້ສະໝຸນ ສະໝຸນບ້ານຜົມ ເປັນຈັ່ງໃດ? ທັງໄກ່ທັງໝາມາ ທັງໝາທັງໄກ່. ກິນແນ່ນີ້. ລີລາຢູ່. ເກັບໄວ້ກ່ອນ ຕົວນີ້. ພຸ້ນ ໄກ່ເພິ່ນຫຼາຍແທ້ ໄກ່ພໍ່ເພິ່ນລ້ຽງ ແຕກຍົວໆ. ມື້ກ່ອນນີ້ຕິດຫາ ຕິດໂລກອີຮາວາ ຕາຍສອງໂຕ ນອນຊື່ໆກໍຊັກແງກໆ. ເອົາ ຕັດພາບໄປອີກທາງໜຶ່ງ ພີ່ນ້ອງເອີຍ. ໄກ່ຕົວມ່ວງນັ້ນບໍ? ໄກ່ຜູ້ດຽວ ໄກ່ຕໍ່ ເສື້ອ ເສື້ອ. ເຮົາມາເບິ່ງເຂົ້າກ່ອນ ກຶບ ອຸ້ຍ ກຳລັງພົດນ້ຳ. ພຽງ ເອົາ ບັດນີ້ເຮົາກໍຊິໄດ້ມ້ຽນບ່ອນພໍ່ເພິ່ນນອນກ່ອນ ເພິ່ນນອນກໍຕື່ນນອນ ເພິ່ນໄປເກືອໄກ່ ເພິ່ນນອນໃນນີ້ກັບເມຍເພິ່ນນະ. ອັນນີ້ໄມ້ໄລ່ໄກ່ເພິ່ນ. ເອົ້າ ບາດນີ້ກະຖືວ່າມ້ຽນໝົດແລ້ວ. ມີຫຍັງຕິຊົມໄດ້ເດີ ພໍ່ແມ່ພີ່ນ້ອງເດີ. ບ້ານບ່າວນົງນີ້ແບບນີ້ແຫຼະ ພໍ່ແມ່ພີ່ນ້ອງ ມັນຍັງຂາດໂຕນີ້ ຫຼາຍຢ່າງທີ່ຍັງບໍ່ພໍ. ທາງນີ້ກໍຊິເປັນໝ່ອງຫ້ອຍເຄື່ອງ ຫ້ອຍມາລຸງຕຸງນິງໄປທາງນີ້ ບໍ່ມີໝ່ອງຫ້ອຍ ບໍ່ມີໝ່ອງໄວ້. ໂຕະກໍໄດ້ ໂຕະກັບເຂົ້າ ໂຕະວາງຖ້ວຍ. ເອົ້າ ບໍ່ເປັນຫຍັງ ໄປເນາະ. ອັນນີ້ກໍໂຕະຕູ້ເພິ່ນ ຕູ້ໃສ່ເຄື່ອງ ວາງເຄື່ອງ. ນີ້ຫ້ອງບ່າວນົງກໍປະມານນີ້. ທາງນີ້ກໍຊິເປັນໂຊນເສື້ອ ທີ່ນອນ ກາງຄືນກໍກາງມຸ້ງ ກາງເວັນເກັບໄວ້ນະ. ສ່ຳນີ້ແຫຼະ ພີ່ນ້ອງ ດາດຟ້າຍັງບໍ່ມີເລີຍ ເພດານເນາະ ເອີ້ນວ່າເພດານ. ທາງເທິງກໍຮົ່ວ ພີ່ນ້ອງ ໝ່ອງນີ້ກໍຮົ່ວ ຮົ່ວ ຮົ່ວ ຮົ່ວເກືອບເບິດ ເກືອບເບິດເລີຍ. ສ່ຳວ່າເກືອບເບິດ ນັ້ນກໍສາມບ່ອນ ອັນນີ້ກໍສອງບ່ອນ. ຍັງວ່າ ໂອ້ ຈັກຊິເຮັດຈັ່ງໃດ ບ່ອນມັນຮົ່ວ ຫຼັກໆກໍຄືມັນບໍ່ມີຕົວງໍນີ້ແຫຼະ ພີ່ນ້ອງເອີຍ. ບໍ່ມີເງິນຄຳດຳແກ້ວພໍຊິໄດ້ແປງ ມັນງົບຫຼາຍ. ເອົ້າ ບໍ່ເປັນຫຍັງ ເຮົາໄປເບິ່ງໝໍ້ເຂົ້າກັນດີກວ່າ. ຍັງຢູ່. ຈີ່ມາແລງກິນກ່ອນ. ເບິດ ຊື້ມາຊື້ເລີຍ ໂອ້ ເຖົ້າແລ້ວກໍຢ່າດອກ ຄັນໄດ້ເງິນຫຼາຍແລ້ວກໍກິນແບບນີ້ ມື້ໜຶ່ງເພິ່ນໃຫ້ກິນສອງເທື່ອ ກິນສາມເທື່ອອີກ ກິນຕໍ່ໆ ກິນຕໍ່ໆ ເລົ່າໃຫ້ເພິ່ນເຊົາເທົ່ານັ້ນ ຊິໄດ້ຍິນໄທຫຼືວ່າ ເຖົ້າແລ້ວເຖົ້າມັນດີ ຄັນບໍ່ເຖົ້າກິນບໍ່ດີ ກິນເທື່ອລະຢາໂລດບໍ່ໄດ້ ກິນນຳໆ ນຳໂລດ ມັນເປັນເອັນເປັນ ເຈັບກົ້ນກົບ ນີ້ແຫຼະນີ້ ບັ້ນແອວນີ້ ບັ້ນແອວ ບັ້ນແອວ ຈັກໜ້ອຍຊິໄປ ສະບາຍຊິ ມາກະລັງ ເຮົາບໍ່ແມ່ນມາກະລັງ ເຮົາມາກະລັງນອນຢູ່ ມັນກໍເຈັບ ແມ່ນແລ້ວ. ອັນນີ້ເພິ່ນນອນຢູ່ບໍ່ເຈັບ ລຸກຢືນກັບຍ່າງນີ້ ໂອ້ ມັນບໍ່ມັກແທ້ໆ ແມ່ນ ລຸກກໍເຈັບ ຍ່າງກໍເຈັບ ຍ່າງກໍເຈັບ ນັ່ງຊື່ໆກໍບໍ່ເຈັບ ນັ່ງຊື່ໆກໍບໍ່ເຈັບ ນອນແຮງບໍ່ເຈັບ ໝົດມື້ ມັນຊິເຈັບຕອນລຸກ ຕອນລຸກ ຕອນຍ່າງສ່ວນຫຼາຍ. ຫຼາຍຄົນ ວ່າຜູ້ຊາຍ ເຂົາຜູ້ຊາຍວ່າ ບໍ່ຍອມໄປນັ້ນ ບໍ່ຍອມໃຫ້ອື່ນນັ້ນກໍ ເຮົາໄປສົ່ງໃຫ້ຢາ ໄປໂຮງຮຽນມາ ເອົາມາກໍ ແຂ້ວກໍລ່ອນໝົດແລ້ວ ເຂົາບໍ່ຢາກຢູ່ນັ້ນ ລ່ອນໝົດແລ້ວ ລ່ອນໝົດແລ້ວ ມັນເປັນຊ່ວງນັ້ນ ເປັນຊົ່ວຄາວ ທ່ານເອົາ ໂຕລາຍ ໂຕລາຍຈ້ອຍ ມັນຄືດຳເດ້. ຢາຕົວນີ້ເຂົາຍັງຊິຮົມຢູ່ນະ ເຂົາຍັງໃຫ້ໃບຢາເຈົ້າ ຄັນຜູ້ໃດນັ້ນ ໃນອັນນັ້ນ ຄໍເຂົາໃນອັນນັ້ນ ໃນພາຍວ່ານະ ໃນພາຍ ໃນພາຍ ພາຍຂອງປູ່. ພາຍນ້ອຍກໍຢາ ພາຍເດັກນ້ອຍກໍຈັບເອົາເລີຍ. ໂອ້ຍ ບໍ່ມີຫຼາຍມັນເອົາ ກົກມັນ ກົກມັນກໍເອົາລຳ ຢາບໍ່ຫຼາຍດອກ ຢາຕົ້ມນະ ໃນເອົາ ມັນມີຕົ້ນອີ່ຫຍັງແດ່ຊະ? ວ່າແລ້ວເດ້ ເຂົ້າໃຈແດງເດີ ເຂົ້າໃຈແດງກໍບໍ່ຫຼາຍ ແຕ່ບໍ່ໃຫ້ຂາດ 7 ແມັດ ວ່າແນວນັ້ນ. 7 ແມັດ ເຂົ້າໃຈແດງນະ ເຈົ້າຊິພາຍບໍ່ແມ່ນ ເຂົ້າໃຈບໍ່ລິກໍບໍ່ແມ່ນ ເຂົ້າໃຈແດງ ມັນເອົາລະບອກ. ອັນນີ້ກໍເຂົ້າເປັນ ເຂົາທຳດຳນາເລີຍ ທຳນຳໄປຫຼາຍ ເປັນລູກລ້ຽງເລີຍ. ໃຫ້ເຈົ້າໄລ່ເບິ່ງເດືອນໃນມື້ 15 ຄ່ຳຈັກ ເປົາແລ້ວ ເອົາ ເອົາເດີ ເປົາ ມື້ເພັງອີກ 15 ຄ່ຳເປົາ ໃນຂະນະນີ້ ເອົາລາວມາເປົາ ເອົາລາວມາເປົາດອກ ແລ້ວຄ່ອຍມາເປົາ ແລ້ວຈະໄປເວລາຢູ່ອື່ນ. ມັນຈະຄ່ຳນະ. ອັນຈະເປັນຫຍັງມາຜູ້ອື່ນເປົາ ຄ່ອຍເປົາ ຕໍ່ກາເປົາ ເປັນຫຍັງກາ ສັກມັນສັກໄດ້ ຢາເປັນເມືອງໄດ້ ກິນໄດ້ ຂອງຜູ້ອື່ນນີ້ນະ. ຈະມອງ ຕົ້ມເຂົ້າມານັ້ນ ຕົ້ມປະມານວ່າກິນມື້ໜຶ່ງໝົດ. ໃສ່ອີກວ່ານ້ຳນະ? ຍັງໄງ? ຮະ? ເອົາ ໃສ່ອີກບໍ່? ບໍ່ ພໍແລ້ວ ປະມານມື້ໜຶ່ງໝົດ ກິນນ້ຳພໍເລີຍ ມັນເຫຼືອ. ຂົ້ວຈິລໍບາດ ຂົ້ວຈິລໍ ຂົ້ວຈິລໍ ເນົ່າຈະຄ່ອຍເອົາມາຈິລໍ ປະທາງໂລກ ຈະຂົ້ວຈະແກງນ້ຳຕ້ອງລົງ. ໝາກມ່ວງສຸກ ເຮີ້ຍ ໝາກມ່ວງສຸກກໍມາຫາ ອັນນັ້ນ ພໍທຸງ ຊີ້ນແຫ້ງ ພໍທຸງ ທີ່ພໍ່ເພິ່ນມັກກິນ ມາກິນ ເຂົາກິນໄດ້ໝາກມ່ວງເດີ. ສຶກສາ ມັກບໍ່ໝາກມ່ວງ? ໝາກມ່ວງສຶກສາ ມັນຖືກທາດ ມັນຍ່ອຍງ່າຍ. ມັນບໍ່ຄືກັບທາງ ຕຳດິບກໍໄດ້ ຕຳຕົ້ມກໍໄດ້. ຮັກ ແມ່ໝໍເພິ່ນວ່າກິນໂລດຕົ້ມເດີ. ເອົາ ເພິ່ນບໍ່ໄດ້ວ່າຕົ້ມໝາກມ່ວງ ບອກວ່າຕົ້ມໃຫ້ກິນໂລດ. ມີກຳລັງນະ ມີກຳລັງນະ ຖ້າຕົ້ມມັນອ່ອນເພຍ ແນ່ນອນ. ໃສ່ລະບ່ວງໃຫຍ່ ໂຕ ຫຼັງຈາກທີ່ໜຶ້ງເຂົ້າແລ້ວ ກະຊິນີ້ ຂົ້ວຈິລໍໄປພີ່ນ້ອງ ຂົ້ວຈິລໍ ຫຼື ຈິຫຼີດ ພີ້ ເພາະມັນມີແມງອັນນັ້ນນຳພີ່ນ້ອງ ແມງຈີນູນ ແມງຈຸກຈີນັ້ນແຫຼະ ຕ້ອງໃສ່ນ້ຳຫຼາຍໆນີ້ ຢ້ານມັນບໍ່ສຸກ. ຫຼັງຈາກນັ້ນກະຊິໄດ້ຕົ້ມນ້ຳຢາໃຫ້ເພິ່ນ ນີ້ນ້ຳຢາ ຕົ້ມແລ້ວກະກອກໃຫ້ເພິ່ນ ກອກລົງອັນນີ້ ກະຕິກນະ. ມື້ນີ້ກະຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກໍຂອບມົກຂອບໃຈ ຂອບພະຄຸນທີ່ຮັບຊົມຊີວິດຂອງບ່າວນົງ ຂອງຕອນເຊົ້າກ່ອນຊິໄປວຽກ. ແຕ່ກ່ອນອາດຈະບໍ່ໄດ້ເຮັດແບບນີ້ເນາະ ໃຫ້ແມ່ເພິ່ນເຮັດ ແມ່ເພິ່ນບໍ່ຢູ່ກະເຮົາເຮັດເອງກະບໍ່ເປັນຫຍັງ ກະຊິຮຽນຮູ້ໄປເລື້ອຍໆນະ. ຂອບພະຄຸນທຸກການຮັບຊົມ ຂອບພະຄຸນທຸກການໃຫ້ກຳລັງໃຈໄປພີ່ນ້ອງ. ຊີວິດຕ້ອງສູ້ ສູ້ ຍິ້ມສູ້. ທຸກບັນຫາມີທາງອອກ ທຸກບັນຫາມີທາງແກ້. ຢ່າຈົມປັກກັບອະດີດທີ່ຜ່ານໄປ. ຂອບຄຸນຫຼາຍໆ.